ໂອເຄເນາະທຸກຄົນ ສະບາຍດີ. ວິດີໂອນີ້ຈະມາ ຊິວ່າຈັ່ງໃດ ເອົາໂປຣເຈັກທີ່ເຮົາເຮັດເນາະ ສົມມຸດວ່າເຮົາມີໂປຣເຈັກແລ້ວ ເຮົາຢາກເອົາລົງ GitHub ບໍ່ ຫຼືວ່າ Bitbucket ເນາະ. ຄັນເຮົາຈະໃຊ້ GitHub ເນາະ GitHub ອັນດຽວນີ້ມັນກໍສາມາດຊິປັບເປັນ private ໄດ້ເນາະ ກໍລະນີແບບເຮົາເອົາສະເພາະ private ຂອງເຮົາ ຫຼືວ່າເຮົາຢາກເອົາ GitHub ທີ່ແບບເຮົາມີຜົນງານບໍ່ ຫຼືວ່າ source code ສະເພາະຂອງເຮົາເນາະ. GitHub ນີ້ ໃຜຄັນໃດບໍ່ເຄີຍໃຊ້ກໍຄວນຈະໄປສຶກສາເນາະ ແຕ່ວ່າມື້ນີ້ເຮົາຈະມາອັບ source code ລົງ GitHub ເນາະ. ກ່ອນອື່ນແຫຼະ ທຸກຄົນແມ່ນ ຄັນຢາກສາມາດໃຊ້ Git ໄດ້ແມ່ນເສີດຄຳວ່າ Git ເນາະ ແລ້ວກະໄປດາວໂຫຼດມາ install ເນາະ ໂຫຼດມາ install ໃນ GitHub ນີ້ Git ນີ້. Git ນີ້ມັນ ຊິວ່າຈັ່ງໃດ ມັນມີຂໍ້ດີຫຼາຍຢ່າງເນາະ ຄັນໃດໄປສະໝັກວຽກກໍສຳຄັນແມ່ນເວລາມີຜົນງານເນາະ ຫຼືວ່າເຮັດຝຶກຊ້ອມວິດີໂອ ສ່ວນໃຫຍ່ເຂົາກໍຈະເບິ່ງວ່າເຮົາໃຊ້ Git ເປັນບໍ່ ຫຼືວ່າໃນ Git ອັນຂອງເຮົາມີຜົນງານຫຍັງແດ່ບໍ່ເນາະ ເຮົາກໍຈະເອົາມາໃສ່ໃນ CV ຫຍັງໄດ້ເນາະ ຄ່ອນຂ້າງມີປະໂຫຍດຫຼາຍເນາະ. ເວລາເປັນນັກພັດທະນາແລ້ວນີ້ ເຂົາຈະໃຫ້ໃຊ້ Git ເບິດຊະສ່ວນໃຫຍ່ເນາະ. ສະນັ້ນແຫຼະ ອັນນີ້ມື້ນີ້ຊິມາສາທິດໃຫ້ເບິ່ງວ່າ ເອົາລົງ Git ຊື່ໆເນາະ ກໍລະນີໃຊ້ຄົນດຽວເນາະ ຄັນໃຊ້ເປັນທີມມັນກໍຈະຊັບຊ້ອນຂຶ້ນໄປອີກເນາະ. ມືໃໝ່ເຮົາຕ້ອງໃຊ້ໃຫ້ມັນເປັນກ່ອນເນາະ. ກ່ອນອື່ນນັ້ນ ຄັນໃຜຢາກໃຊ້ GitHub ເນາະ ກໍໄປສະໝັກ account ກ່ອນ ງ່າຍໆເນາະ ສະໝັກ account ຫຼັງຈາກນັ້ນເຮົາກໍມາທີ່ repository ມັນນີ້ມັນເນາະ repo ມັນນີ້ເນາະທຸກຄົນ. ເຮົາກໍໃສ່ຊື່ repo ເຮົາວ່າເຮົາຊິໃສ່ເປັນຫຍັງເນາະ ເປັນ public ບໍ່ ເຮົາໃສ່ repo ເປັນ max ຂີດ Hasura ຊະເນາະ Hasura ໂອເຄນະ ເຮົາກະ ຄັນໃຜຢາກ ກໍລະນີແບບເປັນໂປຣເຈັກ ເປັນຄວາມລັບຂອງຕົວເອງ ກະເລືອກເປັນ private ເນາະ. ແຕ່ວ່າໂຕນີ້ຂ້າພະເຈົ້າຈະເອົາໄປປະກອບໃສ່ໃນວິດີໂອສອນເນາະ. ແລ້ວເຮົາກໍຊິເລືອກເປັນ public ເນາະ public ປຶບ ໂອເຄ ມັນກໍຈະບອກວ່າວິທີຈະ ກ່ອນອື່ນເຮົາກໍຕ້ອງ ເຮົາສ້າງແລ້ວປຶບ ມັນກໍຈະບອກວ່າເຮົາ URL ເຮົາແມ່ນ URL ນີ້ເນາະ. ໂອເຄ ເຮົາກໍເອົາ Git ມາ remote ໃສ່ໃນໂປຣເຈັກຂອງເຮົາເນາະ. ກໍຄື ຄັນເຮົາມີໂປຣເຈັກແລ້ວເນາະ ສົມມຸດວ່າມີໂປຣເຈັກແລ້ວປຶບ ເຮົາລອງ git status ເບິ່ງເນາະ git status ປຶບ ອັນນີ້ເຮົາກໍຈະມີ ອັນນີ້ມັນມີ git ຫຍັງຮຽບຮ້ອຍແລ້ວເນາະ ຕອນເຮົາສ້າງໂປຣເຈັກເນາະ ເຊິ່ງມັນແອັດມາໃຫ້ເອງເລີຍເນາະ. ຄັນໃຜລົງ git ແລ້ວເນາະ ຄັນໃຜລົງ git ແລ້ວແຫຼະ ມັນໂຕໃດບໍ່ທັນໄດ້ຄອມເມັນເນາະ ມັນຈະມີໝາຍຕາມເນາະ ນີ້ ທຸກຄົນລົງ plugin ໂຕນີ້ເນາະ ນີ້ extension ໂຕນີ້ git ນີ້ເນາະ ນີ້ ໃນ git ນີ້ມັນກໍຈະບອກວ່າເຮົາເຮັດຮອດວັນທີໃດນີ້ເນາະ ເຈົ້າຂອງນີ້ເນາະ git when ນີ້. ໂອເຄ ເຮົາມາຕໍ່ຂອງເຮົາຕໍ່ເນາະ ແລ້ວກໍ git ເອົາເປັນວ່າເຮົາວາງລົງ ເຮົາກັອບມາ ກັອບມາ ເຮົາຕ້ອງ remote ກ່ອນເນາະ ກ່ອນເຮົາຊິອັບຂຶ້ນເຊີເວີ ເຮົາປຶບ ມັນບອກ git ເຮົາລອງ git status ເນາະ ກໍຄືມັນຈະເຫັນວ່າໂຕໃດທີ່ເຮົາບໍ່ທັນ commit ເນາະ ເຮົາກໍຕ້ອງ commit ກ່ອນ git add ກ່ອນເນາະ ກ່ອນຈະ commit ໄດ້ເນາະ ຫຼືວ່າເຮົາຕ້ອງ add ກ່ອນເນາະ ປຶບ ເຮົາກໍ git ເນຍ git ເນຍ ວາງ add commit ເນາະ ກໍຄືເອົາທຸກນາມສະກຸນເນາະ ທີ່ວ່າເຮົາໃນໂປຣເຈັກເຮົາສ້າງປຶບ ເຮົາກໍ enter ໄປປຶບ ນີ້ ເຮົາກໍ git status ເບິ່ງວ່າຊິ git status ມັນຈະຂຶ້ນເປັນສີຂຽວແລ້ວເນາະ ມັນ create new file ເຫັນບໍ່? ໂອເຄ ເຮົາກໍ git commit ເນາະ git commit ຂີດ m ຂີດ m ເຮົາກໍໃສ່ message ເຂົ້າໄປ ຂີດ m ເຮົາກໍຊິວ່າ first init ຊະ ປຶບ ໂອເຄ ເຮົາກໍ ບັດທີນີ້ເຮົາກໍມາເບິ່ງໂຕ source code ຂອງເຂົາໃຫ້ມາ ຄືເຂົາບອກວ່າ push ໄປເນາະ git push ໄປ ເຮົາກໍມາໃສ່ຄຳສັ່ງວ່າ git push ໄປ git push ຢູ່ origin master ກໍຄືເປັນຕົວທຳອິດທຳອໍເນາະ git push ນີ້. ຫຼັງຈາກເຮົາກໍຈະມີ push ໄປເລື້ອຍໆເນາະ ກໍຈະມີ branch one branch ຫຍັງຕ່າງໆເນາະ git enter ໄປເນາະ. ຄັນໃຜບໍ່ທັນ login ເຂົ້າໃນ git ເນາະ ມັນກໍຈະຂຶ້ນມາຖາມໃຫ້ເຮົາໃສ່ user login ກັບຕົວທີ່ເຮົາສະໝັກຢູ່ໃນ GitHub ນີ້ເນາະ. ທີນີ້ເຮົາກໍເບິ່ງວ່າ ນີ້ເວລາເຮົາອັບຂຶ້ນມາແລ້ວເນາະ ເຮົາກໍຈະເຫັນ source code ເຮົາທັງເບິດຢູ່ນີ້ເນາະ. ໂອເຄ ທຸກຄົນ ບັດນີ້ຄັນໃຜເບິ່ງວິດີໂອນີ້ ຢາກສາມາດເອົາ git ຕົວນີ້ໄປສາມາດໃຊ້ງານໄດ້ເນາະ ທີ່ວ່າຂ້າພະເຈົ້າ ໂປຣເຈັກຂອງຂ້າພະເຈົ້າ ທີ່ວ່າເຮັດສອນຢູ່ໃນ YouTube ເນາະ. ໂອເຄ ອັນນີ້ຄືແບບເປັນພື້ນຖານຊື່ໆເນາະ ມັນມີສາມສີ່ຄຳສັ່ງ. ສຳລັບຕໍ່ໄປ ຫຼັງຈາກເຮົາເຮັດຕໍ່ໄປ ເຮົາສາມາດແບ່ງ branch ແບ່ງຫຍັງຕ່າງໆເນາະ ແບ່ງ branch create branch ຫຍັງຂຶ້ນມາເນາະ. ໂອເຄ ອັນນີ້ຄືການອັບໂຫຼດຂຶ້ນ git ແບບງ່າຍໆ. ໂອເຄເນາະ ແຕ່ລະຄົນວິດີໂອນີ້ກະຊິ ດຽວມັນຈັກນາທີລະ ກະ 5-6 ນາທີເນາະ ກະຊິບໍ່ຂໍຍາວ ເວົ້າຍາວປານໃດເນາະ ເພາະວ່າທຸກຄົນໜ້າຈະເອົາ ຄືວ່າເປັນນີ້ມີເບສິກ ເພາະລະຮູ້ວ່າ ແອັດແມ່ນຫຍັງ ຄອມເມັນແມ່ນຫຍັງ ແລ້ວກະໂພສມາເນາະ ກໍຄືຕ້ອງມີແອັກເຄົາເນາະ. ຢ້ຳວ່າທຸກຄົນຕ້ອງໄປສະໝັກແອັກເຄົາຂອງ git ກ່ອນ ລັອກອິນເນາະ ແລ້ວກໍມາໂຫຼດ git ຕົວນີ້ນີ້ເນາະ ຂຶ້ນມາ ມາອິນສະຕໍກ່ອນ ແລ້ວກໍມາສະໝັກ git ຂອງ GitHub ນີ້ເນາະ ສະໝັກຢູເຊີຂອງ GitHub ແລ້ວກໍໄປລັອກອິນເຂົ້າໃນເຄື່ອງເນາະ. ໂອເຄເນາະ ສ່ຳນັ້ນແຫຼະ ຈົບພຽງເທົ່ານີ້ເນາະ ຂອບໃຈ.